ສະບາຍດີທຸກຄົນ, ມື້ນີ້ຊິພາທຸກຄົນມາເບິ່ງ ມາທ່ຽວ ມາຂໍພອນທີ່ວັດສີເມືອງ, ວັດມີຊື່ສຽງ, ວັດທີ່ຄົນນັບຖືຫຼາຍເນາະ, ມາກາບມາໄຫວ້ກະແມ່ນວັດແຫ່ງນີ້ທີ່ວ່າສັກສິດທີ່ສຸດໃນນະຄອນຫຼວງວຽງຈັນ. ນີ້ກະຄືວັດສີເມືອງ. ອັນນີ້ຊິຖ່າຍລອບໆ ນອກເດີ ເພາະວ່າທາງໃນຫັ້ນບໍ່ໄດ້ຖ່າຍເນາະ, ຢູ່ທາງໃນຫັ້ນກະຊິບໍ່ໄດ້ຖ່າຍ ເພາະວ່າຢ້ານອັນເພິ່ນເວົ້າໃຫ້ແດ່ເນາະ, ແລ້ວເຮົາກະເລີຍບໍ່ໄດ້ຖ່າຍ. ຊິຖ່າຍລອບໆໃຫ້ທຸກຄົນໄດ້ເບິ່ງເດີ ແລ້ວກະຂໍພອນເອົາເນາະ. ຜູ້ໃດເຫັນຄລິບນີ້ກະຢ່າພາດເດີ, ກະຂໍໃຫ້ຜູ້ນັ້ນມີຄວາມສຸກ ມີບຸນມີວາສະໜາເນາະ, ລ່ຳໆລວຍໆ ໂຊກໝານ, ເຮັດອັນໃດທຳອັນໃດກະຂໍໃຫ້ມີບຸນວາສະໜາ, ເຮັດອັນໃດຫຍິບອັນໃດກະຂໍໃຫ້ລ່ຳຂໍໃຫ້ລວຍເດີ. ອັນນີ້ຄືວັດສັກສິດທີ່ ວັດຢູ່ໃນນະຄອນຫຼວງວຽງຈັນ ຄືວັດສີເມືອງເນາະ, ໃຜໆກະຮູ້ແລ້ວວ່າວັດແຫ່ງນີ້ເປັນວັດສັກສິດ. ໄປຂໍໂຊກຂໍລາບ ຂໍລ່ຳຂໍລວຍເນາະ, ຂໍວຽກການເງິນການງານ ກໍຈະສົມຫວັງເນາະ. ແຕ່ຢ່າໄປຂໍຄວາມຮັກເດີທຸກຄົນ. ວັດແຫ່ງນີ້ຂໍຄວາມຮັກນີ້ຈະບໍ່ສົມຫວັງເດັດຂາດເນາະ. ຄັນຂໍເປັນຢ່າງອື່ນ ຂໍການເງິນບໍ ການຄ້າຂາຍບໍ ຂໍໂຊກຂໍລາບບໍ ຊິກະຈະສົມຫວັງເນາະ. ອັນນີ້ກະບໍ່ຮູ້ຫຼາຍດອກ ແຕ່ວ່າໄດ້ຍິນຄ່າວໆ ອັນປູ່ຍ່າຕາຍາຍ ອັນນ່າ ເພິ່ນຢູ່ໃກ້ຫັ້ນ ເພິ່ນເວົ້າສູ່ຟັງເນາະ, ແຕ່ວ່າເຮົາກະຮູ້ມາແຕ່ສ່ຳນີ້ແຫຼະ. ແຕ່ຄວາມເຊື່ອເນາະ ອັນນີ້ເນາະ, ແຕ່ວ່າເຮົາໄປຂໍນີ້ ເຮົາກະຂໍເລື່ອງການເງິນການງານ, ຊີວິດຂໍໃຫ້ລາບລື່ນ, ຢູ່ດີມີແຮງ, ບໍ່ໃຫ້ເຈັບບໍ່ໃຫ້ປ່ວຍເນາະ. ແຕ່ວ່າຄວາມຮັກເຮົາກະບໍ່ຂໍແລ້ວລະ, ມາຮອດຈຸດນີ້ແລ້ວ ຈະໄປຂໍເຮັດຫຍັງ? ຄວາມຮັກເຮົາກະຮັກກັນລາບລື່ນ, ຄອບຄົວເຮົາກະມີຄວາມສຸກດີເນາະ, ແຕ່ວ່າຂໍໂຊກຂໍລາບນຳເພິ່ນຊື່ໆ, ຂໍການເງິນການງານ, ຂໍລ່ຳຂໍລວຍນຳເພິ່ນນີ້ແຫຼະເນາະ. ຂໍໃຫ້ທຸກຄົນມີໂຊກໝານລ່ຳລວຍເດີ, ມີເງິນມີຄຳໃຊ້ບໍ່ຂາດມື. ມື້ນີ້ກະໄດ້ມາສູດເສຍເຄາະເສຍນາມ ແລ້ວກະມາຮັບໂຊກຮັບລາບພ້ອມເນາະ. ປີນີ້ກະໂຊກແລ້ວ, ຂໍໃຫ້ຮັ່ງລ່ຳລວຍ, ຂໍໃຫ້ມີໂຊກມີລາບຕະຫຼອດປີຕະຫຼອດໄປເນາະ. ຂໍໃຫ້ສິ່ງສັກສິດປົກປ້ອງຄຸ້ມຄອງ, ໄປໃສມາໃສກະໃຫ້ລອດປອດໄພ, ຢ່າມີໂພຍໄພອັນຕະລາຍຕ່າງໆມາຜ່ານເນາະ. ຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດ, ການເງິນການງານກະຂໍໃຫ້ລາບລື່ນ, ລ່ຳລວຍ, ລ່ຳລວຍໝົດທຸກຄົນເດີ. ຜູ້ໃດມາເຫັນຄລິບນີ້ນະ, ຜູ້ໃດກົດຄອມເມັນ ຫຼືວ່າກົດດູ ກະຂໍໃຫ້ຄົນນັ້ນລ່ຳລວຍ, ລ່ຳລວຍໂຊກໝານເນາະ. ແນວບໍ່ດີກະຂໍໃຫ້ໝົດໄປນຳປີເກົ່າ, ຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດໃນປີໃໝ່ເນາະ. ມີແຕ່ອັນດີໆເຂົ້າມາ, ຄວາມເຈັບກະສູ່ໄດ້, ຄວາມໄຂ້ກະຢ່າສູ່ມີເນາະ. ຂໍໃຫ້ທຸກຄົນຢູ່ລອດປອດໄພຕະຫຼອດປີຕະຫຼອດໄປເດີ. ຂໍໃຫ້ຊີວິດການເງິນການງານໄຫຼລື່ນ, ຂໍໃຫ້ຮັ່ງໃຫ້ມີ, ໃຫ້ລ່ຳໃຫ້ລວຍ, ໂຊກໝານ.